ຄລິບນີ້ຊິພາພີ່ພານ້ອງອັບເດດເສັ້ນທາງເນາະ ເພິ່ນຊິລົງຢາງພີ່ນ້ອງ ເສັ້ນທາງຂຶ້ນພູຂຽວນະຄອນນະ ໄປເບິ່ງນຳກັນພີ່ນ້ອງ. ຮອດໃສລະເນາະ. ເສັ້ນທາງນີ້ຈະເປັນເສັ້ນທາງຫຼັກໄປພູຂຽວນະຄອນ ແຕ່ວ່າເພິ່ນກຳລັງເລີ່ມຕົ້ມຢາງເນາະ ເລີ່ມຕົ້ມຢາງພີ່ນ້ອງ. ບາງຈຸດຈະປູແລ້ວພີ່ນ້ອງ ເພິ່ນລົງແລ້ວເນາະ ເອົາຢາງໝາກຕອຍລົງ ແຕ່ວ່າຊິເປັນງານທີ່ວ່າສຸດທ້າຍ ຫຼືວ່າສຳເລັດແລ້ວ ເສັ້ນທາງບ້ານລາວງົວເຮົາ. ເລີ່ມລົງກັນແລ້ວພີ່ນ້ອງ. ເດ້ພີ່ນ້ອງ ເພິ່ນເລີ່ມແຕ່ບ້ານກະບູດເນາະ ມາຂົວບ້ານກະບູດ ຈົນຮອດບ້ານຕານ. ງົວກະຢຽບເນາະ ຢຽບຢາງ. ງົວເລີ່ມຢຽບແລ້ວພີ່ນ້ອງ. ມາແປງກະຫຼີກກ່ອນພີ່ນ້ອງເນາະ ເພິ່ນເລີ່ມລົງ. ເລີ່ມແຕ່ຂົວບ້ານກະບູດ ເພິ່ນຮອດບ້ານຕານເນາະ ທາງຄົບກັນກັບສາຍທາງເລກທີ 12 ພີ່ນ້ອງເນາະ. ບ່າວແປງຈະໄດ້ອັບເດດທີ່ວ່າເພິ່ນລົງຢາງ ທີ່ວ່າງານສຸດທ້າຍໃຫ້ພີ່ໃຫ້ນ້ອງໄດ້ເຫັນ. ອັນນີ້ແມ່ນເສັ້ນທາງຂຶ້ນພູຂຽວນະຄອນ ແລ້ວກະໄປຮອດບ້ານກະບູດ ແລ້ວປີນີ້ໄດ້ໂຈະຢູ່ຫັ້ນເນາະພີ່ນ້ອງ. ຈຸດນີ້ຈະເປັນສີ່ແຍກນີ້ ເພິ່ນຕິດປ້າຍວ່າຢຸດເນາະ ຈຸດສີ່ແຍກ. ແຕ່ວ່າເພິ່ນຊິລົງຈັກຊັ້ນ ແຕ່ວ່າຍັງບໍ່ຮູ້ເນາະ ແຕ່ວ່າກະຊິລົງຕາມກົດຕາມເກນນັ້ນແຫຼະເນາະ. ໂຕນີ້ຄືຊັ້ນທີໜຶ່ງເນາະ ຕົ້ມແລ້ວກະລີດ. ພາພີ່ພານ້ອງເລາະເບິ່ງ ຮອດໃສແທ້ເນາະ ຕິດຕາມເບິ່ງນຳກັນ ເພິ່ນຕົ້ມຢູ່ໃສເນາະ ຍັງຕົ້ມຢູ່ນີ້ບໍ່ຈັກ ຕົ້ມຢາງ ມັນຈະຕິດລົດເດ້ພີ່ນ້ອງເອີຍ ຢາກຕິດຢາງລົດໜ້ອຍໜຶ່ງເນາະ. ເລີ່ມຈຸດຢູ່ນີ້ເນາະ ໂອ້ ຂະໜາດເນາະ ຂະໜາດເນາະ ທີມງານເຮົານີ້ຂະໜາດເນາະ. ຮອດຂົວເນາະພີ່ນ້ອງເນາະ ອັນນີ້ຄືຂົວບ້ານກະບູດ ຊຽງແຫວນ ເປັນບ້ານຊົນເຜົ່າລາວເທິງເນາະ. ອັນນີ້ ໂອ້ ນ້ຳກະຂຶ້ນພີ່ນ້ອງ ນ້ຳກະຂຶ້ນ ນ້ອງໆເພິ່ນຫຼິ້ນນ້ຳເນາະ. ໂອ້ ຕຶກປາບໍ່? ໂອ້ ສີດເບັດບໍ່? ໄດ້ບໍ່ອ້າຍ? ໄດ້ບໍ່? ໂອ້ ມີຮອດຈົວບາດນີ້. ມີຫອຍຈົວບາດນີ້. ໂອ້ ນ້ຳຫຼາຍເລີຍເນາະ. ນ້ຳນີ້ເພິ່ນປ້ານເດ້ພີ່ນ້ອງເອີຍ. ເຫັນບໍ່? ອັນນີ້ຈະເປັນຊົນເຜົ່າລາວເທິງເດີ ບ້ານກະບູດນີ້ເດີພີ່ນ້ອງ ຕິດກັບຊຽງແຫວນນະ ບ້ານຊຽງແຫວນນະ. ເພິ່ນປ້ານຝາຍກັ້ນນ້ຳຂຶ້ນ ນ້ຳກຳລັງຫຼາຍພີ່ນ້ອງ. ປີນີ້ລະແມ່ນມາປູສຸດຢູ່ຈຸດນີ້ພີ່ນ້ອງ ເສັ້ນທາງ. ປີໜ້າລະເຮັດຕໍ່ໃໝ່ ເພິ່ນວ່າແນວນັ້ນເນາະ. ບ່າວແປງໄດ້ມາອັບເດດເສັ້ນທາງ ໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ທາງໃນ ແລະ ທາງນອກເນາະ ທາງຕ່າງປະເທດ ຫຼືວ່າທາງປະເທດເພື່ອນບ້ານເຮົາ ກໍຄືປະເທດໄທພີ່ນ້ອງເນາະ. ອັນນີ້ກໍຂົວກໍສຳເລັດແລ້ວ 2025 ກໍສຳເລັດແລ້ວ ເປີດໃຊ້ 2026 27 ຈະໄດ້ເດີນໄປຕໍ່ອີກເນາະ. ກໍອາດຊິມີທາງລົດໄຟເນາະ ທີ່ວ່າເຂົ້າມາປີ 2028 ເນາະ 28 ເນາະ ຈະໄດ້ແລ່ນ ເປີດແລ້ວຕົວແລ່ນເນາະ ພີ່ນ້ອງ. ແຕ່ວ່າບ່າວແປງເວົ້າແລ້ວສຳເລັດບໍ່ໄກໃນເດືອນ 12 ກະຊິປະມານນັ້ນເນາະພີ່ນ້ອງ. ເສັ້ນທາງຂອງສາຍທາງເລກທີ 12 ເນາະ ໄປສູ່ຫວຽດນາມກະເລີ່ມເຮັດກັນແລ້ວເນາະ. ເພິ່ນກຳລັງເລີ່ມລົງຢາງພີ່ນ້ອງ ກຳລັງເລີ່ມລົງຢາງ. ການແລ່ນກໍໄດ້ລະມັດລະວັງເນາະ ເພາະວ່າມັນໃນຕົວໝູ່ບ້ານເນາະ. ທາງເສັ້ນນີ້ກໍຄິດວ່າເພິ່ນຢາກໄດ້ມາແຕ່ດົນແລ້ວເນາະພີ່ນ້ອງ ເພາະວ່າເປັນທາງລັດຜ່າໝູ່ບ້ານ ກະເປັນປະຫວັດສາດເນາະ ທີ່ວ່າໄດ້ທາງໃໝ່ພີ່ນ້ອງ. ຈອດໃສ່ເສັ້ນທາງສາຍເລກທີ 12 ຄືຫຼັກ 6 ກັບບ້ານດົງໝໍ້ໄຂ່ພີ່ນ້ອງ. ມາຈອດກັນກັບສາຍທາງເລກທີ 12 ກະຢູ່ນີ້ເນາະ ກະເປັນຈຸດສາມແຍກ. ແຍກນີ້ກໍໄປທາງນາກາຍ ບົວລະພາ ເສັ້ນນີ້ ນີ້ພີ່ນ້ອງ.